ແປຄຳວ່າ ເກີນຊີຝ້າຍ ເປັນພາສາລາວ. Dịch từ ເກີນຊີຝ້າຍ sang tiếng Lao. ສະບາຍດີໝູ່ເພື່ອນທຸກໆຄົນ. ມື້ນີ້ ຕຽງລາວຕຽງຫວຽດ ຈະນຳສະເໜີແດ່ໝູ່ເພື່ອນ ວິດີໂອກ່ຽວກັບການແປຄຳວ່າ ເກີນຊີຝ້າຍ ເປັນພາສາລາວ. ເກີນຊີຝ້າຍ ເປັນຄຳກຳມະ, ຄວາມໝາຍຄື không cần, ແຕ່ແຮງກວ່າ, ໜັກກວ່າ. ແປເປັນພາສາລາວແມ່ນ ບໍ່ຈຳເປັນຕ້ອງ. ຕົວຢ່າງທີໜຶ່ງ, Nó lớn rồi, cần gì phải trông. Nó lớn rồi, cần gì phải trông. Nó ມັນ, lớn ໃຫຍ່, rồi ແລ້ວ, cần gì phải ບໍ່ຈຳເປັນຕ້ອງ, trông ເບິ່ງ. Nó lớn rồi, cần gì phải trông. ມັນໃຫຍ່ແລ້ວ, ບໍ່ຈຳເປັນຕ້ອງເບິ່ງ. Nó lớn rồi, cần gì phải trông. ມັນໃຫຍ່ແລ້ວ, ບໍ່ຈຳເປັນຕ້ອງເບິ່ງ. ຕົວຢ່າງທີສອງ, Anh ấy tự làm được việc đó, cần gì phải giúp. Anh ấy tự làm được việc đó, cần gì phải giúp. Anh ấy ເຂົາ, tự ເອງ, làm ເຮັດ, được ໄດ້, việc ວຽກ, đó ແປວ່ານັ້ນ, cần gì phải ບໍ່ຈຳເປັນຕ້ອງ, giúp ຊ່ອຍ ຫຼືວ່າຊ່ວຍ, ໃນນີ້ເຮົາແປເປັນຊ່ອຍ. Anh ấy tự làm được việc đó, cần gì phải giúp. ເຂົາເຮັດວຽກນັ້ນເອງໄດ້, ບໍ່ຈຳເປັນຕ້ອງຊ່ອຍ. Anh ấy tự làm được việc đó, cần gì phải giúp. ເຂົາເຮັດວຽກນັ້ນເອງໄດ້, ບໍ່ຈຳເປັນຕ້ອງຊ່ວຍ. ວິດີໂອນີ້ຈະນຳສະເໜີພຽງສອງຕົວຢ່າງຂອງຄຳວ່າ cần gì phải. ໃນວັດຈະນານຸກົມຫວຽດລາວ ໂດຍ ດຣ. ພອນສະຫວັນ ຈັນທະວົງ ສະບັບປີ 2025 ທີ່ຈະໄດ້ວາງຈຳໜ່າຍໃນໄວໆນີ້ ຈະມີອີກຫຼາຍຕົວຢ່າງກ່ຽວກັບຄຳວ່າ cần gì phải. ຖ້າເພື່ອນໆ ແລະ ນ້ອງໆ ສົນໃຈ ກໍສາມາດຕິດຕໍ່ສອບຖາມໄດ້ທີ່ອີເມວ trankimlanphonsavan@gmail.com ຫຼືເບີວັອດແອັບ +85620 55641272. ຖ້າເພື່ອນໆ ແລະ ນ້ອງໆ ຕ້ອງການຄວາມໝາຍຂອງແຕ່ລະຄຳໃນຕົວຢ່າງອື່ນໆ, ເຮົາສາມາດສອບຖາມໄດ້ໃນຄອມເມັນຂອງວິດີໂອນີ້. ຂ້າພະເຈົ້າຈະພະຍາຍາມຕອບໃນເວລາອັນສັ້ນທີ່ສຸດ. ສັງເກດ nó ມັນ, anh ấy ເຂົາ ຫຼືວ່າລາວ, anh ta ເຂົາ ຫຼືວ່າລາວ. ໃນຕົວຢ່າງ ເປັນຄຳແທນນາມບອກບຸລຸດ ຫຼື ບຸລຸດສັບພະນາມ. ທາງພວກເຮົາໄດ້ເຮັດວິດີໂອແລ້ວ. ເພື່ອນໆ ແລະ ນ້ອງໆ ສາມາດຕິດຕາມວິດີໂອກ່ຽວກັບຄຳນີ້ຕື່ມທີ່ຊ່ອງຢູທູບ ຕຽງລາວຕຽງຫວຽດ ຫຼື ສະແກນຄິວອາໂຄດນີ້ກໍໄດ້. ນອກຈາກນັ້ນ, ຄຳວ່າ tự ເມື່ອແປມາເປັນພາສາລາວ ຈະມາຢູ່ທ້າຍປະໂຫຍກ ເຊັ່ນ Tự anh ta sẽ hiểu. Từ anh ta sẽ hiểu. ຄວາມໝາຍຂອງແຕ່ລະຄຳແມ່ນ từ ແປວ່າເອງ, anh ta ແປວ່າເຂົາ, sẽ ແປວ່າຈະ, hiểu ແປວ່າເຂົ້າໃຈ. ແຕ່ເມື່ອແປແລ້ວ ລຳດັບມັນຈະປ່ຽນ ຈະເປັນ ເຂົາຈະເຂົ້າໃຈເອງ. ຄຳວ່າ từ ຈະມາຢູ່ສຸດທ້າຍ. Từ anh ta sẽ hiểu. ເຂົາຈະເຂົ້າໃຈເອງ. Từ anh ta sẽ hiểu. ເຂົາຈະເຂົ້າໃຈເອງ. ຄຳວ່າ được ກໍຄືກັນ, ເມື່ອແປມາເປັນພາສາລາວ ຈະມາຢູ່ທ້າຍປະໂຫຍກ ແລະ ຈະຢູ່ຫຼັງຄຳວ່າເອງ. ຕົວຢ່າງເຊັ່ນ Anh ấy tự làm được việc đó. Anh ấy tự làm được việc đó. ຄວາມໝາຍຂອງແຕ່ລະຄຳແມ່ນ anh ấy ແປວ່າເຂົາ, tự ແປວ່າເອງ, làm ແປວ່າເຮັດ, được ແປວ່າໄດ້, việc ແປວ່າວຽກ, đó ແປວ່ານັ້ນ. ແຕ່ແປແລ້ວຈະເປັນ ເຂົາເຮັດວຽກນັ້ນເອງໄດ້. Anh ấy tự làm được việc đó. ເຂົາເຮັດວຽກນັ້ນເອງໄດ້. Anh ấy tự làm được việc đó. ເຂົາເຮັດວຽກນັ້ນເອງໄດ້. ສະຫຼຸບແລ້ວ, ວິດີໂອໄດ້ນຳສະເໜີຄວາມໝາຍຂອງຄຳວ່າ cần gì phải. ເມື່ອແປເປັນພາສາລາວແມ່ນ ບໍ່ຈຳເປັນຕ້ອງ, ພ້ອມດ້ວຍສອງຕົວຢ່າງບໍລິບົດ ແລະ ຄວາມໝາຍລະອຽດຂອງແຕ່ລະຄຳ. ເພື່ອນໆສາມາດເບິ່ງວິດີໂອອື່ນໆຕື່ມກ່ຽວກັບພາສາລາວ, ພາສາຫວຽດ ທີ່ຊ່ອງ Tiếng Lao Tiếng Việt ແລະ ກໍຢ່າລືມກົດສະໝັກ, ກົດໄລ້, ກົດກະດິ່ງ ເພື່ອສະໜັບສະໜູນເຜີຍແຜ່ Channel ແລະ ຈະໄດ້ຮັບການແຈ້ງເຕືອນເມື່ອພວກເຮົາລົງວິດີໂອໃໝ່. ຂອບໃຈເພື່ອນໆທຸກໆຄົນ. ຂໍຂອບໃຈ.